ຍັດໝາກມ່ວງຍັດໂບກຕໍ່ ຫຼືວ່າຂອງຫວານນີ້ແຫຼະ. ເອີຍ ປາກນ້ອຍໆເດ້ ໄປຍັດໄດ້. ຈຳໄດ້ບໍ່ທຸກຄົນ ມື້ນັ້ນຄລິບເຮົາມາຕະຫຼາດລາວ ເຫັນໝາກຜົນລະໄມ້ຕັ້ງຫຼາຍຢ່າງເນາະ ແຕ່ບໍ່ໄດ້ຊື້ກັບໄປໃຫ້ນາງ. ມື້ນີ້ນາງເລີຍວ່ານາງມາເອງນີ້ແຫຼະ ເພິ່ນຊິມາຫາຊື້ໝາກມ່ວງໝາກງຽວ ແລະແນວເພິ່ນຢາກເນາະ. ເພິ່ນໄປເບິ່ງຄລິບຫຼາຍຫັ້ນນາ ເພິ່ນເຫັນເຂົາກິນ ເພິ່ນເລີຍຄິດຢາກ. ມື້ນີ້ນາງກໍມາກັບເຮົານີ້ແຫຼະ ເພິ່ນກໍມາພໍ້ຂອງທີ່ເພິ່ນຢາກເດ້ເນາະ. ນີ້ໝາກມ່ວງນີ້ແຫຼະ ມື້ນີ້ເສັດເພິ່ນວ່າ ຊິໄປຍັດໂບກຄັກໆ ໃສ່ເຂົ້າໜຽວຮ້ອນໆເຮົາຫັ້ນນາ. ຫຼັງຈາກນັ້ນກໍໄປເລາະເບິ່ງແນວອື່ນຕໍ່ອີກເດ້ນີ້. ມາ ແມ່ມົດແດງ ໄຂ່ມົດແດງ ຈັກຊິໄດ້ຫຍັງແລ້ວເຮົາມື້ນີ້. ມາສະດຸດຕາແມງຈີນູນນີ້ແຫຼະ ເຮົາເລີຍຄິດວ່າ ມື້ນີ້ກ້ອຍແມງຈີນູນແຊບໆກ່ອນນາ ເລີຍຊື້ເອົາຖົງໜຶ່ງນີ້ ມີຮອດແມງງວງພຸ້ນເດ້ຢູ່ນີ້ ແຕ່ວ່າເຮົາເອົາແຕ່ແມງຈີນູນນີ້ແຫຼະທຸກຄົນ. ພໍເຮົາໄດ້ແມງຈີນູນແລ້ວກໍນີ້ ໂອ້ ໝາກຫວ້າກໍມີຢູ່ນີ້ ແຕ່ວ່າເຮົາຊິເອົາໝາກງຽວເນາະ ໝາກງຽວກໍພວງລະ 20 ນີ້ແຫຼະ ເຮົາກໍຈັດໄປສອງພວງພຸ້ນແຫຼ້ວ ໃຫ້ມັນສົມໃຈຢາກມາ. ຂອງເຮົາກໍນີ້ແຫຼະ ໄດ້ສ່ຳນີ້ແຫຼະທຸກຄົນ ໄດ້ຫຼາຍຢ່າງຢູ່.